ຢ່າຕົກໃຈທຸກຄົນ ຢ່າຕົກໃຈ ຖ້າວ່າທຸກຄົນໄດ້ເຫັນຄລິບຕໍ່ໄປນີ້ ເພາະວ່າລ່າສຸດທະຫານຊາຍແດນ ແລ້ວກໍຊາວບ້ານຈັບມືກັນ ລວມພະລັງກັນອີກຕື່ມຄັ້ງໜຶ່ງ ຂົນເອົາຫີນສິລາແລງນະທຸກຄົນ ຂຶ້ນໄປຍອດພູມະເຂືອອີກຕື່ມລອບໜຶ່ງ. ລອບນີ້ຈັດໄປ 2000 ເກືອບ 3000 ກ້ອນທຸກຄົນ. ຫີນສິລາແລງກໍຄືທີ່ທຸກຄົນຮູ້ແລ້ວແຫຼະວ່າ ຜ່ານມາຢູ່ທີ່ຍອດພູມະເຂືອກໍມີການທຳກຳແພງລຽບໜ້າຜານະທຸກຄົນ ຢູ່ທີ່ພູມະເຂືອນັ້ນເອງ ແລະ ລອບນີ້ກໍເປັນອີກຕື່ມຄັ້ງໜຶ່ງທີ່ວ່າຈະເລັ່ງສ້າງໃຫ້ເສັດໂດຍເລັວທຸກຄົນ. ຈັດເຕັມກັນເລີຍ ຈັດໜັກກັນເລີຍທຸກຄົນ. ຖ້າວ່າທຸກຄົນຢາກຈະເຫັນແລ້ວ ມື້ນີ້ບ່າວພິມຈະມາອັບເດດໃຫ້ເບິ່ງວ່າມື້ນີ້ທະຫານໄທ ແລ້ວກໍຊາວບ້ານເຂົາຊ່ວຍກັນຂົນເອົາຫີນສິລາແລງເຍອະຂະໜາດໃດ ພ້ອມກັບມີການອັບເດດເສັ້ນທາງຂຶ້ນຍອດພູມະເຂືອລ່າສຸດໃຫ້ທຸກຄົນໄດ້ເບິ່ງ ເພາະບ່າວພິມກໍຫ່າງຫາຍໄປນານເຫຼືອເກີນທຸກຄົນ. ບໍ່ຮູ້ວ່າທຸກຄົນຍັງຈຳບ່າວພິມໄດ້ຫຼືບໍ່ນະ ກັບຄລິບກ່ຽວກັບຊາຍແດນໄທທຸກຄົນ. ມາ ມື້ນີ້ກັບມາແລ້ວທຸກຄົນ ດຽວເຮົາໄປເບິ່ງຄລິບ ແລ້ວກໍຈະພູດກັນໄປເລື້ອຍໆນະທຸກຄົນ ກ່ຽວກັບເລື່ອງນີ້ໄປ. ອ້າວ ຄລິບທຳອິດທຸກຄົນ ຄລິບແລກກໍຄືເຮົາມາເບິ່ງການຍົກ ກໍຄືກ້ອນຫີນສິລາແລງທຸກຄົນ ເປັນກ້ອນຫີນຂະໜາດໃຫຍ່ຂະໜາດຍັກກັນເລີຍ ເຖິງຂັ້ນເອົາລົດແມັກໂຄມາຍົກກັນຂຶ້ນນະທຸກຄົນ ເພື່ອຈະເຄື່ອນຍ້າຍຂົນໄປທີ່ແນວຊາຍແດນ ກໍຄືໂດຍສະເພາະກໍຄືຈະເປັນຍອດຂອງພູມະເຂືອນັ້ນເອງທຸກຄົນ. ນີ້ຄືຄລິບໃໝ່ລ່າສຸດທີ່ມີການເຄື່ອນຍ້າຍ ແລ້ວກໍຂົນເອົາຫີນສິລາແລງຂຶ້ນໄປເຍອະມາກທຸກຄົນ. ບ່າວພິມກໍບໍ່ຮູ້ວ່າຫີນໃຫຍ່ຂະໜາດນີ້ເຂົາຈະເອົາໄປສ້າງຢູ່ທີ່ສ່ວນໃດຂອງພູມະເຂືອນະທຸກຄົນ. ແຕ່ເທົ່າທີ່ດູນະ ຖ້າວ່າຈະໃຫ້ບ່າວພິມພູດນີ້ ກໍໜ້າຈະແມ່ນເຂົາເອົາໄປທຳໃນຈຸດທີ່ວ່າອາດຈະເປັນເສົາບໍນະ ເປັນເສົາຂອງກຳແພງບໍ. ເພາະວ່າຫີນສິລາແລງ ຫຼາຍຄົນກໍຄົງຈະຮູ້ແລ້ວວ່າເປັນຫີນຍັງໄງກັນບ້າງ ອະໄລກັນບ້າງນະທຸກຄົນ. ວ້າວ ນີ້ຄືການຮ່ວມໄມ້ຮ່ວມມືກັນທຸກຄົນນະ ຂອງຊາວບ້ານ ແລ້ວກໍທະຫານ ພ້ອມກັບຫຼາຍໜ່ວຍງານແຫຼະທີ່ວ່າເຂົ້າມາຊ່ວຍ. ດຽວທຸກຄົນກໍຈະເຫັນການຂົນກ້ອນຫີນເກືອບ 3000 ກ້ອນທຸກຄົນ ຫີນສິລາແລງນະທຸກຄົນ. ນີ້ເລີ່ມກັນເລີຍທຸກຄົນ. ນີ້ກໍເປັນການໃຊ້ກຳລັງພົນຂອງທະຫານນະ ຊ່ວຍກັນຂົນລົງທ້າຍລົດກະບະທຸກຄົນ. ກໍຄືນີ້ກໍມີການຂົນມາຕຽມໄວ້ ຕຽມໄວ້ນະທຸກຄົນ ເພື່ອຈະເອົາຂຶ້ນໄປຍອດພູມະເຂືອ. ຫີນສິລາແລງນີ້ ບ່າວພິມກໍບໍ່ເຄີຍເຫັນວ່າເຂົາຜະລິດກັນຍັງໄງ ອະໄລຍັງໄງນະທຸກຄົນ. ແຕ່ເທົ່າທີ່ດູໜ້າຈະແມ່ນເປັນການປາດເອົາຫີນທີ່ວ່າຢູ່ທຳມະຊາດໃຊ່ໄໝທຸກຄົນ? ຄືກັບການສ້າງສິ່ງມໍລະດົກໂລກບໍ ກໍຈະໃຊ້ຫີນສິລາແລງລັກສະນະນີ້. ແຕ່ວ່າຢູ່ຍອດພູມະເຂືອນີ້ ທີ່ເຂົາໃຊ້ກໍໜ້າຈະແມ່ນເພື່ອຈະທຳເປັນແຫຼ່ງທ່ອງທ່ຽວທີ່ວ່າແບບເກົ່າແກ່ນະ ກໍເລີຍວ່າຈຳເປັນຕ້ອງໃຊ້ຫີນສິລາແລງ ເພາະວ່າຈະມີຄວາມມີສະເໜ່ນະ ຫີນສິລາແລງກໍມີຄວາມມີສະເໜ່ ແລ້ວກໍສວຍງາມກັນເລີຍນະ ມີມົນຂັງນັ້ນເອງທຸກຄົນ. ນີ້ ທະຫານຫຼາຍໆນາຍກໍມາຊ່ວຍກັນນະ ລ່າສຸດທຸກຄົນ. ໂອ້ໂຫ ເລັ່ງທຳ ລີບທຳໃຫ້ເສັດໂດຍເລັວ ເພາະວ່າຍັງມີຫຼາຍຈຸດເລີຍທີ່ບ່າວພິມໄປດູມາຄລິບໃໝ່ໆນະ ທີ່ວ່າມີການຖ່າຍບົນຍອດພູມະເຂືອ ເພາະວ່າຊ່ວງຫຼັງໆມານີ້ກໍຝົນຕົກໜັກແດ່ທຸກຄົນ. ຝົນຕົກໜັກແລ້ວກໍທຳໃຫ້ການສ້າງຖະໜົນຂຶ້ນຍອດພູມະເຂືອຍັງອີກຕື່ມຫຼາຍຈຸດກໍຍັງບໍ່ທັນແລ້ວເສັດ ແລ້ວກໍລວມໄປເຖິງການນີ້ເລີຍນະ ທຳກຳແພງ ລອບໜ້າຜາທຸກຄົນ ຂອງຍອດພູມະເຂືອ. ພໍຝົນເຊົາເລີ່ມປົກກະຕິ ແຕ່ວ່າທະຫານເຂົາກະມາທຳງານນະ ພ້ອມກັບຊາວບ້ານນີ້ ເຫັນບໍ່ທຸກຄົນ? ອັນນີ້ກະມາຊ່ວຍກັນຂົນລົງຈາກລົດ. ຢູ່ໃນນີ້ ລອບນີ້ທີ່ວ່າເອົາມານີ້ປະມານ 2500 ກ້ອນນະທຸກຄົນ ຫີນສິລາແລງ. ແຕ່ວ່າມັນເປັນຫີນທີ່ວ່າໃຫຍ່ແຮງ ແລ້ວກະນ້ຳໜັກເຍອະນະ. ກ້ອນໜຶ່ງນີ້ບ່າວພິມບໍ່ແນ່ໃຈວ່າໜ້າຈະຮອດ 10 ກິໂລບໍ່ທຸກຄົນ ຫຼືປະມານ 5 ກິໂລນີ້ບໍ່ນະ ເພາະເປັນຫີນທີ່ວ່າຂະໜາດໃຫຍ່ກັນເລີຍ. ຊ່ວຍກັນຄົນລະເລັກຄົນລະນ້ອຍທຸກຄົນ ຄົນລະໄມ້ຄົນລະມືນະ. ນີ້ກໍມາສົ່ງເຖິງທີ່ ແລ້ວກໍມີການຂົນລົງ ຂົນລົງທຸກຄົນ ຈາກລົດຄັນເມື່ອກີ້ ເຕີມມາເລື້ອຍໆ ເພາະວ່າຫີນ 2500 ກ້ອນນີ້ຖືວ່າເຍອະນະ ເພາະວ່າເປັນຫີນຂະໜາດໃຫຍ່ແດ່. ທີແລກບ່າວພິມບໍ່ຮູ້ນະ ຕອນທີ່ວ່າທຳຄລິບໃໝ່ໆ ຄິດວ່າແມ່ນອິດແດງນະທຸກຄົນ ອິດແດງ. ແຕ່ວ່າມີ FC ຫຼາຍທ່ານຄອມເມັນບອກບ່າວພິມ ນັ້ນໄມ່ໃຊ່ອິດແດງ ນັ້ນຄືຫີນສີລາແລງ ຫີນສີລາແລງທີ່ໃຊ້ສ້າງປາສາດຫຍັງຕ່າງໆຫັ້ນແຫຼະ ຢູ່ທີ່ປະເທດໄທຫັ້ນນະ. ກໍເລີຍວ່າໄດ້ຄວາມຮູ້ໃໝ່ໆໄປດ້ວຍທຸກຄົນ. ນີ້ ກຳລັງພົນທະຫານນີ້ກະ ຕອນນີ້ກະທຳງານກ່ຽວກັບນີ້ເປັນສ່ວນໃຫຍ່ນະທຸກຄົນ. ທີ່ບ່າວພິມໄດ້ໄປເຫັນຄລິບມາ ກໍຈະຊ່ວຍກັນມາຂົນເອົາອຸປະກອນ ແລ້ວກໍຫີນສິລາແລງ ພ້ອມກັບການສ້າງຖະໜົນ. ດຽວທຸກຄົນກໍຈະໄດ້ເຫັນວ່າ ຊ່ວງທ້າຍໆນະທຸກຄົນ ທຸກຄົນກໍຈະໄດ້ເຫັນຖະໜົນຢູ່ຍອດພູມະເຂືອ ແລ້ວກໍເສັ້ນທາງຂຶ້ນຍອດພູມະເຂືອວ່າ ຕອນນີ້ ປັດຈຸບັນນີ້ ຫຼັງຈາກທີ່ບ່າວພິມບໍ່ໄດ້ອັບເດດມານານ ເຂົາສ້າງໄປເຖິງຈຸດໃດກັນບ້າງແລ້ວທຸກຄົນ ສ້າງກັນເຍອະຂະໜາດໃດແລ້ວນະ ດຽວຈະໄດ້ເຫັນກັນ. ເລີ່ມແລກກໍມາໃຫ້ກຳລັງໃຈພີ່ໆທະຫານຢູ່ທີ່ຊາຍແດນກ່ອນ ກັບການຂົນເອົາຫີນສິລາແລງທຸກຄົນ. ນີ້ ຫີນສິລາແລງເອົາຂຶ້ນໄປສ້າງກຳແພງຍອດພູມະເຂືອນະ ເສີມທັບຂຶ້ນມາອີກຕື່ມລອບໜຶ່ງ. ດຽວລໍດູວ່າໜ້າໜາວນີ້ທຸກຄົນ ຕາມທີ່ທ່ານແມ່ທັບພາກທີ 2 ເພິ່ນເຄີຍພູດໄວ້ເມື່ອຫຼາຍເດືອນທີ່ຜ່ານມາ ຍອດພູມະເຂືອ ດຽວຊ່ວງລະດູໜາວກໍອາດຈະເປີດໃຫ້ເປັນແຫຼ່ງທ່ອງທ່ຽວ ໃຫ້ພີ່ນ້ອງຊາວໄທຂຶ້ນໄປວິ່ງ ວິ່ງຂຶ້ນຍອດພູມະເຂືອກັນ ເພື່ອຈະໄປຊົມວິວໃນຊ່ວງຕອນເຊົ້າໆນະທຸກຄົນ ຈິບກາແຟ ຊົມພະອາທິດຂຶ້ນ ຊົມສາຍໝອກ ໝອກຄວັນທີ່ວ່າສວຍງາມ. ນີ້ຂົນເສັດແລ້ວທຸກຄົນ ຄວາມດີໃຈ ເພາະວ່າເປັນຫີນ 2,000 ກວ່າກ້ອນ 2,500 ກ້ອນທຸກຄົນ ກອງມາເຖິງບໍລິເວນພູມະເຂືອແລ້ວ. ຕໍ່ໄປກໍໜ້າຈະແມ່ນເປັນການຂົນຂຶ້ນໄປບົນຍອດນະ. ນີ້ກໍ ບ່າວພິມກໍຂໍເອົາໃຈຊ່ວຍພີ່ໆທະຫານ ແລ້ວກໍນາຍຊ່າງທຸກຄົນນະ ທີ່ວ່າມາຊ່ວຍກັນພ້ອມກັບປະຊາຊົນຊາວໄທທີ່ວ່າລວມກັນທຸກຄົນນີ້. ອິດສິລາແລງ ຫີນສິລາແລງຈະເປັນກຳແພງບົນຍອດພູມະເຂືອນະ. ອັນນີ້ກໍຈຸດທີ່ວ່າມີການຜະລິດຫີນນີ້ແຫຼະ ທີ່ວ່າເຂົາໄປຂົນເອົາທຸກຄົນ. ນີ້ ຄ້າຍໆກັບແບບວ່າເຂົາປາດເອົາເບາະນະ ເຂົາປາດເອົາຈາກພື້ນດິນ ເປັນຫີນທີ່ວ່າ ໂອ້ໂຫ ອັນນີ້ເປັນກ້ອນໃຫຍ່ເລີຍທຸກຄົນ. ມາຕໍ່ກັນທຸກຄົນ ຄືບ່າວພິມເຄີຍບອກເລີຍ ຖະໜົນລ່າສຸດຂຶ້ນຍອດພູມະເຂືອ ຕອນນີ້ກໍເປັນແບບນີ້ນະທຸກຄົນ ມີການທຳຄອນກຣີດທຸກຈຸດ ສວຍງາມກັນເລີຍ ໂດຍທະຫານຊ່າງ ແລ້ວກໍຊາວບ້ານນະ ມາຊ່ວຍກັນ. ທີ່ຂາດບໍ່ໄດ້ກໍຄົງຈະເປັນລົດເທຄອນກຣີດນີ້ແຫຼະ ເສີມເຕີມຕະຫຼອດນີ້ທຸກຄົນ ເຖິງຍອດພູມະເຂືອກັນແລ້ວນະ ເຫັນແວບໆເມື່ອກີ້. ຈັ່ງໃດກໍຢາກໃຫ້ທຸກຄົນຊ່ວຍເປັນກຳລັງໃຈນະ ໃຫ້ກັບທະຫານໜ້າໜຽວ ທີ່ວ່າກຳລັງປະຕິບັດໜ້າທີ່ກ່ຽວກັບການງານຊ່າງຢູ່ທຸກຄົນ. ນີ້ເທຄອນກຣີດກັນແລ້ວທຸກຄົນ ຖືວ່າໜາກັນເລີຍນະ ເໝືອນກັບທຳຖະໜົນຢູ່ທີ່ຕົວເມືອງເລີຍແຫຼະ. ທີ່ບ່າວພິມໄດ້ໄປເຫັນມາ ກໍຈະໃຊ້ອຸປະກອນແບບດຽວກັນເລີຍນະ ຢູ່ທີ່ຕົວເມືອງ. ແຕ່ວ່າອາດຈະເບິ່ງຄືວ່າຂາດອາໄຫຼ່ສັກຢ່າງ ແຕ່ດຽວທຸກຄົນກໍຈະເຫັນຈະມີອຸປະກອນທີ່ວ່າຂັດພື້ນຜິວຖະໜົນແດ່ທຸກຄົນ. ເຄື່ອງຂັດພື້ນຜິວຖະໜົນ. ນີ້ ພີ່ທະຫານກໍມາຫຼິ້ນກີຕາໂຊຜ່ອນຄາຍທຸກຄົນ ໃນຊ່ວງທີ່ວ່າພັກເບຣກ ພັກເບຣກລໍຖ້າລົດເທຄອນກຣີດເດີນທາງມາສົ່ງປູນນັ້ນເອງທຸກຄົນ. ນີ້ ບັນຍາກາດດີແຮງນະ ຝົນກໍຕົກປອຍໆ. ມາອີກຕື່ມຈຸດໜຶ່ງທຸກຄົນ ນີ້ກໍໜ້າຈະແມ່ນດ້ານລ່າງຂອງຍອດພູມະເຂືອແຫຼະ. ກໍລວມກັນອີກຕື່ມຄັ້ງໜຶ່ງກັບພະຫຼາຍໆຮູບນະ ແລ້ວກໍຊາວບ້ານ ທະຫານທີ່ວ່າຂາດບໍ່ໄດ້ ຊ່ວຍກັນເຄຍ ຊ່ວຍກັນທຳ ຄົນລະເລັກ ຄົນລະມື ຄົນລະໜ້ອຍ ທຳໄປເລື້ອຍໆ ເສັດເລັວມາກທຸກຄົນ. ອັນນີ້ຂະໜາດວ່າໃສ່ກຳລັງພົນພຽງແຄ່ນິດດຽວນະ. ອັນນີ້ກໍອີກຕື່ມເສັ້ນໜຶ່ງທຸກຄົນ ຈຸດໜຶ່ງ ມີການປັບໜ້າດິນລຽບຮ້ອຍນະ ທຳຂອບ ຕຽມເທ. ນີ້ ໜາເດີພີ່ນ້ອງ ຖະໜົນຂຶ້ນຍອດພູມະເຂືອ. ອຸປະກອນກໍຈະໃສ່ເຄື່ອງຈັກຂັດນີ້ທຸກຄົນ ເຫັນບໍ່ ຂັດຜິວຄອນກຣີດ. ໂອ້ໂຫ ເໝືອນກັບແບບເຂົາທຳອັນຢູ່ໃນຖະໜົນໃຫຍ່ເລີຍນະທຸກຄົນ ຖະໜົນຢູ່ໃນຕົວເມືອງກັນເລີຍແຫຼະ. ທີ່ເຫັນເມື່ອກີ້ ອຸປະກອນເອົາມາໃຊ້ ລົດເທຄອນກຣີດກໍມີຫຼາຍຄັນເລີຍລອບນີ້. ຈຸດໃດທີ່ວ່າເທບໍ່ເຖິງກໍໃຊ້ລົດແມັກໂຄຊ່ວຍຕັກເອົາຄອນກຣີດໄປຖອກໃສ່ທຸກຄົນ. ນີ້ແຫຼະທຸກຄົນ ຄືສິ່ງລ່າສຸດທີ່ບ່າວພິມບໍ່ໄດ້ອັບເດດມາຊ່ວງໄລຍະເວລາຫຼາຍສັບດາກັນເລີຍ ເກືອບເດືອນເລີຍ ກັບການທຳຖະໜົນຂຶ້ນຍອດພູມະເຂືອ ແລ້ວກໍການສ້າງກຳແພງຢູ່ຍອດພູມະເຂືອນັ້ນເອງ. ລ່າສຸດກໍຄືຄລິບທີ່ທຸກຄົນໄດ້ເຫັນນີ້ແຫຼະ ພາບທີ່ທຸກຄົນໄດ້ເຫັນນີ້ແຫຼະ. ນີ້ຄືໃໝ່ໆທັງນັ້ນນະທຸກຄົນ. ເຫັນແລ້ວກໍຊື່ນໃຈນະທຸກຄົນ. ຂະໜາດບ່າວພິມໄດ້ທຳຄລິບມາຫຼາຍຄລິບ ກໍຮູ້ສຶກວ່າມີຄວາມກ້າວໜ້າໄປເຍອະເລີຍກັບຖະໜົນຂຶ້ນຍອດພູມະເຂືອ ຊາຍແດນຫຼາຍໆທີ່. ຂອບຄຸນຫຼາຍໆທຸກຄົນ. ຖ້າວ່າມັກຄລິບແນວນີ້ກໍຢ່າລືມຊ່ວຍກັນກົດໄລ ກົດແຊ Subscribe ຖ້າຜູ້ໃດໃຈດີກໍຊ່ວຍກົດ Super Thanks ໃຫ້ຊ່ອງຄົນພິມເດີທຸກຄົນ. ຂອບຄຸນຫຼາຍໆ ເຈີກັນຄລິບຕໍ່ໄປເດີ.